ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນເສົາ ວັນທີ 30 ພຶດສະພາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຫຼາຍຂ່າວມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ພິທີເປີດນຳໃຊ້ເຄື່ອງມືທີ່ທັນສະໄໝ Agrolink Center Application ເພື່ອຕິດຕາມ ແລະ ຄຸ້ມຄອງການນຳເຂົ້າ ແລະ ສົ່ງອອກສິນຄ້າກະສິກຳ ໂດຍມີເປົ້າໝາຍເພື່ອສ້າງຄວາມໂປ່ງໃສ, ຫຼຸດຜ່ອນຂອດຂັ້ນ ແລະ ຮັບປະກັນການເກັບລາຍຮັບຂອງຊາດໃຫ້ມີປະສິດທິພາບ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 28 ພຶດສະພາ 2026 ໃຫ້ກຽດເຂົ້າຮ່ວມມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍການນຳພັກລັດ, ຜູ້ຕາງໜ້າຈາກກະຊວງ ແລະ ບໍລິສັດ AIDC Tech ຕະຫຼອດຮອດພະນັກງານວິຊາການທັງພາກລັດ ແລະ ເອກະຊົນ. ຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກ່າວວ່າ ເພື່ອແກ້ໄຂບັນຫາຂໍ້ຄົງຄ້າງໃນການສົ່ງອອກທີ່ຜ່ານມາ ເຊັ່ນ ຂັ້ນຕອນທີ່ຫຍຸ້ງຍາກ, ລະບົບຂໍ້ມູນບໍ່ເອກະພາບ ແລະ ຂໍ້ມູນການສົ່ງອອກທີ່ບັນທຶກໄວ້ຍັງບໍ່ທັນສະທ້ອນຄວາມເປັນຈິງ. ສະນັ້ນ, ເພື່ອເປັນການປະຕິບັດຕາມມະຕິຂອງກົມການເມືອງສູນກາງພັກ ແລະ ລັດຖະບານ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ພ້ອມທັງຊຸກຍູ້ການຜະລິດພາຍໃນ ເພື່ອຫຼຸດຜ່ອນການນຳເຂົ້າ ແລະ ເພີ່ມມູນຄ່າການສົ່ງອອກ, ລະບົບ Agrolink ຈະຊ່ວຍໃຫ້ຜູ້ປະກອບການປະຢັດເວລາ, ຫຼຸດຜ່ອນຕົ້ນທຶນ ແລະ ສາມາດເຂົ້າເຖິງຂໍ້ມູນໄດ້ຢ່າງວ່ອງໄວ, ຊັດເຈນ ແລະ ເປັນລະບົບ. ເຖິງແມ່ນວ່າຂະແໜງກະສິກຳຈະມີການຂະຫຍາຍຕົວຢ່າງຕໍ່ເນື່ອງ, ໂດຍສະເພາະການສົ່ງອອກທີ່ລື່ນແຜນການໃນໄລຍະຜ່ານມາ, ແຕ່ການນຳໃຊ້ລະບົບນີ້ຈະເປັນບາດກ້າວສຳຄັນໃນການຮັບປະກັນວ່າຕົວເລກການສົ່ງອອກຈະມີຄວາມຊັດເຈນ ແລະ ວ່ອງໄວຂຶ້ນ. ພ້ອມດຽວກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ມີການສ້າງນິຕິກຳຮອງຮັບ, ເຜີຍແຜ່ຂໍ້ມູນໃຫ້ສັງຄົມເຂົ້າໃຈຢ່າງທົ່ວເຖິງ, ເພື່ອໃຫ້ການນຳໃຊ້ລະບົບດັ່ງກ່າວເກີດຜົນສຳເລັດຢ່າງເປັນຮູບປະທຳ. ໃນພິທີ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການນຳສະເໜີສະພາບລວມຂອງໂຄງການ ຈາກປະລິນຍາເອກ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ສິ່ງແວດລ້ອມ, ການນຳສະເໜີກ່ຽວກັບລະບົບ ແລະ ຊົມວິດີໂອກ່ຽວກັບການສາທິດການນຳໃຊ້ຂອງທ່ານ ພຶດສະພາ ພູມມະສັກ ປະທານບໍລິສັດ AIDC Tech. ຈາກນັ້ນ, ຄະນະການນຳໄດ້ຮ່ວມກັນກົດປຸ່ມເປີດນຳໃຊ້ລະບົບ Agrolink Center Application ຢ່າງເປັນທາງການ. ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ໄດ້ປິດລົງດ້ວຍຜົນສຳເລັດອັນຈົບງາມໃນວັນທີ 29 ພຶດສະພາ 2026 ນີ້ ທີ່ຫ້ອງປະຊຸມໃຫຍ່ຄະນະໂຄສະນາອົບຮົມສູນກາງພັກ ໂດຍການເປັນກຽດເຂົ້າຮ່ວມໂອ້ລົມຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກ. ກ່ອນອື່ນ, ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານ ແລະ ຜົນສຳເລັດທີ່ຍາດມາໄດ້ໃນໄລຍະຜ່ານມາ ແລະ ເນັ້ນຫຼາຍບັນຫາຕໍ່ກອງປະຊຸມໃຫຍ່ຄື ສ້າງການຫັນປ່ຽນຢ່າງແຂງແຮງທາງດ້ານເນື້ອໃນ ແລະ ຮູບການ ໃນການເຄື່ອນໄຫວວຽກງານໂຄສະນາອົບຮົມ ເພື່ອສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ຢາກເຮັດວຽກງານສຶກສາອົບຮົມໃຫ້ມີຄຸນນະພາບສູງ, ບັນດາສະຫາຍຕ້ອງກຳໄດ້ແນວຄິດຈິດໃຈ, ຈິດຕະສາດ, ຄວາມຂັດຂ້ອງໝອງໃຈ, ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລະ ຊັ້ນຄົນຕ່າງໆໃນສັງຄົມໃຫ້ເລິກເຊິ່ງ. ຈາກນັ້ນກໍຮີບຮ້ອນຈັດສັນເນື້ອໃນແນວທາງ ແລະ ແບບແຜນສຶກສາອົບຮົມແຕ່ລະເປົ້າໝາຍຕ່າງໆ ໃຫ້ຖືກຕ້ອງສອດຄ່ອງກັບຈຸດພິເສດນັ້ນໆ. ການໂຄສະນາມັນຕ້ອງໄຈ້ແຍກ ຜູ້ມີລະດັບມີຄວາມຮູ້ຈະເຜີຍແຜ່ແນວໃດ, ຜູ້ທີ່ອາວຸໂສເຖົ້າແກ່ຄືແນວໃດ, ເດັກນ້ອຍເຍົາວະຊົນຈະເຜີຍແຜ່ແນວໃດ, ອັນນີ້ຕ້ອງສາຍຮູ້ເບິດ ວິທີການໂຄສະນາ. ອັນນັ້ນອັນໜຶ່ງ. ອັນສອງ ອັນນີ້ ຢາກເຮັດໃຫ້ວຽກງານອົບຮົມ ສຶກສາອົບຮົມໃຫ້ມີຄຸນນະພາບສູງ, ບັນດາສະຫາຍຕ້ອງກຳໄດ້ແນວຄິດຈິດຕະສາດ, ຄວາມຂັດຂ້ອງໝອງໃຈ, ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລະ ຊັ້ນຄົນຕ່າງໆໃນສັງຄົມ. ອັນນີ້ຕ້ອງເຂົ້າໃຈໃຫ້ເລິກເຊິ່ງ. ຈາກນັ້ນກໍຮີບຮ້ອນຈັດສັນເນື້ອໃນແນວທາງ ແລະ ແບບແຜນສຶກສາອົບຮົມແຕ່ລະເປົ້າໝາຍໃຫ້ຖືກຕ້ອງສອດຄ່ອງກັບຈຸດພິເສດຂອງວຽກ ຂອງຄົນນັ້ນ ກັບຈຸດພິເສດນັ້ນ. ອັນນີ້ອັນທີສອງ. ບັນຫາທີສາມ ເພື່ອຕອບຕ້ານບັນດາກົນອຸບາຍເລ່ຫຼ່ຽມຂອງກຸ່ມຄົນບໍ່ດີ ແລະ ຄົນທີ່ບໍ່ຫວັງດີ, ຜູ້ເຮັດວຽກຂົງເຂດວຽກງານແນວຄິດ ຕ້ອງກຳໃຫ້ໄດ້ຈຸດພິເສດ ກຳໃຫ້ໄດ້ຈຸດອ່ອນຈຸດແຂງຂອງພວກເຂົາເຫຼົ່ານັ້ນ ເພື່ອມີແຜນຮັບມືຢ່າງເດັດດ່ຽວ, ຖືກຕ້ອງເໝາະສົມກັບສະຖານະການ. ໃນນັ້ນ ໃຫ້ຕ້ອງເຮັດທັນການ, ຕ້ອງເຮັດໄວທັນການ, ແຕ່ຕ້ອງເຕັມໄປດ້ວຍຄວາມຮອບຄອບ, ແນບນຽນ, ຄົມແຫຼມ, ຖືກເປົ້າ ແລະ ກ້າວໄປຈົນຮັກສາໄດ້ສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໃນສັງຄົມ. ໂຕນີ້ແຫຼະແມ່ນໂຕທີ່ຫຍຸ້ງຍາກ, ແມ່ນຄວາມຮຽກຮ້ອງຕ້ອງການໄວ້ໃນປັດຈຸບັນ. ບັນຫາທີສີ່ ວຽກງານໂຄສະນາ. ເຮົາຄິດວ່າການອອກແບບໂຄສະນາຕ້ອງຫຼາຍຮູບຫຼາຍສີ, ແຕ່ໃຫ້ຮັບປະກັນຄວາມເລິກເຊິ່ງ, ຄວາມກວ້າງຂວາງ. ອັນນີ້ແມ່ນມີຄວາມຈຳເປັນຢູ່ໃນສັງຄົມປັດຈຸບັນ. ພວກເຮົາສາມາດນຳໃຊ້ສື່ມວນຊົນຢ່າງກວ້າງຂວາງ ແລະ ຫຼາກຫຼາຍ ທີ່ເປັນພາຫະນະສຳຄັນທີ່ສັງຄົມຕ້ອງການໃນປັດຈຸບັນ, ທີ່ເປັນຊີວິດປະຈຳວັນຂອງເຂົາເຈົ້າໃນຢູ່ນັ້ນ, ທີ່ມີຢູ່ນັ້ນ, ໃຫ້ມີຫຼາຍ ຫຼາຍສີກວ່າເກົ່າ. ນອກຈາກນັ້ນ ກໍມີການຈັດປາຖະກະຖາ, ມີການຈັດສຳມະນາຜ່ານອົງການຈັດຕັ້ງຕ່າງໆ, ສ້າງເປັນເອກະສານໂຄສະນາອົບຮົມທີ່ມີເນື້ອໃນເລິກເຊິ່ງ ໃຫ້ມັນມີຊີວິດຊີວາ ທີ່ດຶງດູດຄວາມສົນໃຈຂອງແຕ່ລະເປົ້າໝາຍ. ເພື່ອຕອບຕ້ານບັນດາກົນອຸບາຍເລ່ຫຼ່ຽມຂອງກຸ່ມຄົນບໍ່ຫວັງດີ, ຜູ້ເຮັດວຽກໃນຂົງເຂດແນວຄິດຕ້ອງກຳໄດ້ຈຸດພິເສດ, ຈຸດອ່ອນ, ຈຸດແຂງຂອງພວກເຂົາເຈົ້າເຫຼົ່ານັ້ນ ເພື່ອມີແຜນຮັບມືຢ່າງເດັດດ່ຽວ, ຖືກຕ້ອງ, ເໝາະສົມຕາມສະຖານະການ. ໃນນັ້ນຕ້ອງທັນການ, ແຕ່ຕ້ອງເຕັມໄປດ້ວຍຄວາມຮອບຄອບ, ແນບນຽນ, ແຫຼມຄົມ, ຖືກເປົ້າໝາຍ ແລະ ກ້າວໄປເຖິງໃຫ້ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ຕໍ່ວຽກງານໂຄສະນາ, ການອອກແບບໂຄສະນາດ້ວຍຫຼາຍຮູບ, ຫຼາຍສີ, ແຕ່ໃຫ້ຮັບປະກັນຄວາມເລິກເຊິ່ງ, ກວ້າງຂວາງ ແມ່ນມີຄວາມຈຳເປັນໃນສັງຄົມປັດຈຸບັນ. ສາມາດນຳໃຊ້ສື່ມວນຊົນຢ່າງກວ້າງຂວາງ ແລະ ຫຼາກຫຼາຍ ທີ່ເປັນພາຫະນະສຳຄັນທີ່ສັງຄົມຕ້ອງການ, ທີ່ເປັນຊີວິດປະຈຳວັນຂອງເຂົາເຈົ້າຢູ່ນັ້ນ ໃຫ້ມີຫຼາຍຮູບຫຼາຍສີກວ່າເກົ່າ. ນອກນັ້ນກໍມີການຈັດປາຖະກະຖາ, ສຳມະນາຜ່ານອົງການຈັດຕັ້ງຕ່າງໆ, ສ້າງເປັນເອກະສານໂຄສະນາ, ອົບຮົມທີ່ມີເນື້ອໃນເລິກເຊິ່ງ, ແຕ່ໃຫ້ມີຊີວິດຊີວາ, ດຶງດູດຄວາມສົນໃຈຂອງແຕ່ລະເປົ້າໝາຍ ແລະ ສະເໜີໃຫ້ຄະນະໂຄສະນາອົບຮົມມີພາຫະນະເປັນສື່ທີ່ຂຶ້ນກັບຕົນເອງ ເຊັ່ນ ໜັງສືພິມ, ວິທະຍຸກະຈາຍສຽງ, ໂທລະພາບ, ວາລະສານຕ່າງໆ, ລວມທັງສ້າງເງື່ອນໄຂໃຫ້ສາມາດນຳໃຊ້ສື່ອອນລາຍໃຫ້ເປັນຂອງຕົນເອງ ທີ່ເປັນປະໂຫຍດໃນການເຮັດໜ້າທີ່ເປັນພາຫະນະໃນການໂຄສະນາອົບຮົມ. ຄະນະໂຄສະນາອົບຮົມສູນກາງພັກ ຕ້ອງເປັນເຈົ້າການປະສານສົມທົບກັບຄະນະສະພາທິດສະດີສູນກາງພັກ, ສະຖາບັນຕ່າງໆ, ສືບຕໍ່ຄົ້ນຄວ້າທາງດ້ານທິດສະດີ ແລະ ສະຫຼຸບພຶດຕິກຳຂອງພັກ, ພົວພັນໃກ້ຊິດ ແລະ ແລກປ່ຽນບົດຮຽນທາງດ້ານທິດສະດີ ແລະ ພຶດຕິກຳກັບບັນດາພັກອ້າຍນ້ອງ ເພື່ອຊ່ວຍກົມການເມືອງ, ຄະນະບໍລິຫານງານສູນກາງພັກ ວາງແນວທາງນະໂຍບາຍຂອງພັກໃນຊຸມປີຕໍ່ໜ້ານີ້ ໃຫ້ຖືກຕ້ອງ ແລະ ສອດຄ່ອງກັບສະພາບແຫ່ງຄວາມຮຽກຮ້ອງຕ້ອງການທີ່ແທ້ຈິງ, ປັບປຸງພາລະບົດບາດ ແລະ ກົງຈັກການຈັດຕັ້ງ, ສິດ, ໜ້າທີ່ ແລະ ແບບແຜນວິທີເຮັດວຽກຂອງຄະນະໂຄສະນາອົບຮົມສູນກາງພັກໃຫ້ກະທັດຮັດ, ໜັກແໜ້ນ, ເຂັ້ມແຂງ, ສົມຄູ່ກັບບົດບາດ ແລະ ຄວາມສຳຄັນຂອງວຽກງານໃນໄລຍະໃໝ່. ພ້ອມກັນນັ້ນກໍຕ້ອງເອົາໃຈໃສ່ການບັນຈຸຊັບຊ້ອນພະນັກງານເຂົ້າໃສ່ບັນດາຕຳແໜ່ງງານໃຫ້ແທດເໝາະ, ເພີ່ມທະວີການຄຸ້ມຄອງດ້ານລະບຽບວິໄນຢູ່ໃນການຈັດຕັ້ງຂອງອົງການພັກ, ຕິດພັນກັບການສະກັດກັ້ນ, ຕີຖອຍບັນດາປາກົດການຫຍໍ້ທໍ້, ໄປຄຽງຄູ່ກັບຍົກລະດັບຄວາມຮູ້, ຄວາມສາມາດໃຫ້ແກ່ຖັນແຖວພະນັກງານ, ສະມາຊິກພັກ, ເປັນຂໍກະແຈໃຫ້ແກ່ການຮັບປະກັນໜ້າວຽກທີ່ວາງໄວ້. ໃນກອງປະຊຸມໃຫຍ່ຄັ້ງນີ້ ໄດ້ຮັບການຈັດຕັ້ງປະຕິບັດຢ່າງເປັນລະບົບ, ຕໍ່ເນື່ອງ, ແຂງແຮງ. ເປົ້າໝາຍໜຶ່ງທີ່ສຳຄັນທີ່ຜູ້ເຮັດວຽກໂຄສະນາອົບຮົມ, ເຮັດວຽກຄົ້ນຄວ້າທິດສະດີ ແລະ ພຶດຕິກຳນັ້ນ ແມ່ນການຫັນປ່ຽນຄວາມຄິດ, ຫັນປ່ຽນຄ່ານິຍົມ ແລະ ຫັນປ່ຽນວິຖີຊີວິດຂອງຄົນ, ຂອງສັງຄົມໃນຍຸກແຫ່ງການປ່ຽນແປງໃໝ່ໃຫ້ກ້າວໜ້າຕໍ່ໄປ. ສິ່ງສຳຄັນທີ່ສຸດແມ່ນຄ່ານິຍົມຂອງສັງຄົມ, ຂອງຊາວໜຸ່ມ. ວຽກງານໂຄສະນາອົບຮົມເຮົາຈະຮັບມື ແລະ ກະທົບໃສ່ແນວໃດ? ທ່ານຜູ້ຊົມ, ຕະຫຼອດໄລຍະທີ່ຜ່ານມາ, ຄະນະໂຄສະນາໂຮມສູນກາງພັກ ໄດ້ເອົາໃຈໃສ່ໃນການຄົ້ນຄວ້າປັບປຸງພາລະບົດບາດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕົນ ໃຫ້ສອດຄ່ອງກັບໜ້າທີ່ການເມືອງໃນແຕ່ລະໄລຍະ. ທ່ານ ອະນົງສັກ ອິນທະວົງ ກຳມະການຄະນະພັກ, ຫົວໜ້າກົມຈັດຕັ້ງຄະນະໂຄສະນາໂຮມສູນກາງພັກ ກ່າວວ່າ, ຕະຫຼອດໄລຍະຜ່ານມາ, ຄະນະໂຄສະນາໂຮມສູນກາງພັກ ກໍໄດ້ເອົາໃຈໃສ່ຄົ້ນຄວ້າປັບປຸງພາລະບົດບາດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕົນ ໃຫ້ສອດຄ່ອງກັບໜ້າທີ່ການເມືອງໃນແຕ່ລະໄລຍະ. ໃນປີ 2022 ກົມການເມືອງສູນກາງພັກ ໄດ້ອອກມະຕິຕົກລົງວ່າດ້ວຍການປັບປຸງກົງຈັກການຈັດຕັ້ງຂອງຄະນະໂຄສະນາໂຮມສູນກາງພັກ, ໂດຍເຫັນດີສັບຊ້ອນຫ້ອງການສະພາທິດສະດີສູນກາງພັກ ຈາກຫ້ອງວ່າການສູນກາງພັກ ຕາມຂໍ້ຕົກລົງ, ເອົາໜັງສືພິມປະຊາຊົນຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມາຂຶ້ນກັບຄະນະໂຄສະນາໂຮມສູນກາງພັກ ແລະ ໂຮມກົມ ສັງລວມເຂົ້າກັບຫ້ອງການຄະນະໂຄສະນາໂຮມສູນກາງພັກ, ໂຮມວາລະສານໂຄສະນາເຂົ້າກັບກົມໂຄສະນາ. ມາຮອດປີ 2025 ຄະນະບໍລິຫານງານພັກໄດ້ອອກມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງ, ໃນນັ້ນໄດ້ໂອນເອົາວຽກງານຖະແຫຼງຂ່າວ, ວຽກງານສື່ມວນຊົນ ແລະ ຍົກຍ້າຍບຸກຄະລາກອນ ພ້ອມທັງອາຄານຫ້ອງການ, ພາຫະນະ, ວັດຖຸອຸປະກອນຮັບໃຊ້ວຽກງານ, ທີ່ດິນ ແລະ ອຸປະກອນອື່ນໆ ຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມາຂຶ້ນກັບຄະນະໂຄສະນາໂຮມສູນກາງພັກ. ພາຍຫຼັງປັບປຸງໂຮມແລ້ວ, ໄດ້ມີການຄົ້ນຄວ້າປັບປຸງກົງຈັກຂັ້ນກົມ, ແມ່ນເຫັນດີຮັກສາ 14 ກົມ ທຽບເທົ່າ, ແຕ່ໄດ້ມີການປັບປຸງຂັ້ນພະແນກ. ມາຮອດປັດຈຸບັນກໍຍັງມີບັນຫາຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃຫ້ມີຄວາມສອດຄ່ອງ. ສະເພາະວຽກງານປັບປຸງກົງຈັກການຈັດຕັ້ງນີ້, ພວກເຮົາຈະໄດ້ສືບຕໍ່ປັບປຸງກົງຈັກພາຍຫຼັງທີ່ວຽກງານຖະແຫຼງຂ່າວ ແລະ ສື່ມວນຊົນມາໂຮມກັບຄະນະໂຄສະນາອົບຮົມສູນກາງພັກພວກເຮົານີ້. ຕໍ່ໄປນີ້ ໃກ້ໆນີ້ ໄທເຮົາຈະໄດ້ສືບຕໍ່ປັບປຸງພາລະບົດບາດຂອງບັນດາກົມທຽບເທົ່າກົມໃຫ້ມີຜົນສຳເລັດ. ນອກຈາກນັ້ນກໍຈະມີການປັບປຸງສັບຊ້ອນພະນັກງານໃຫ້ຄຽງຄູ່ກັບຄວາມຮູ້ຄວາມສາມາດກັບຕຳແໜ່ງງານຂອງແຕ່ລະກົມໃຫ້ມີຄວາມເໝາະສົມ. ແລະ ຕໍ່ໄປພວກເຮົາຈະໄດ້ພ້ອມກັນມີໂຄງການຝຶກອົບຮົມທິດສະດີການເມືອງຂັ້ນຕ່າງໆ ໃຫ້ແກ່ຂະແໜງການທີ່ສື່ມວນຊົນຕ່າງໆ ແລ້ວກະພະນັກງານພາຍໃນຄະນະໂຄສະນາອົບຮົມສູນກາງພັກເຮົານີ້ ໄດ້ໃຫ້ຮັບຮູ້ຮຽນທິດສະດີມາກເລນິນ, ແນວຄິດໄກສອນພົມວິຫານ, ແນວທາງນະໂຍບາຍຂອງພັກຂອງລັດ ເພື່ອໃຫ້ມີຄວາມເຂົ້າໃຈ ແລະ ນຳໄປຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ເພື່ອເຮັດໃຫ້ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ໃຫ້ໄປຕາມທິດຊີ້ນຳຂອງພັກຢ່າງຖືກຕ້ອງ, ຈຳເປັນຕ້ອງໄດ້ເອົາໃຈໃສ່ປັບປຸງກົງຈັກການຈັດຕັ້ງທີ່ມີຄວາມຈຳເປັນພາວະວິໄສ, ຮັບປະກັນຄວາມສະຫງົບທາງດ້ານການເມືອງ ແລະ ສັງຄົມຢ່າງໜັກແໜ້ນ, ໂດຍຖືເອົາການສຶກສາອົບຮົມ, ຕ້ອງຄົ້ນຄວ້າ, ສັບຊ້ອນ, ຈັດວາງສະມາຊິກພັກ, ພະນັກງານຄືນໃໝ່ໃຫ້ສອດຄ່ອງ, ໂດຍສະເພາະສືບຕໍ່ປັບປຸງພາລະບົດບາດຂອງບັນດາກົມຄືນໃໝ່, ຈຶ່ງສືບຕໍ່ປັບປຸງສັບຊ້ອນພະນັກງານເຂົ້າໃສ່ຕາມຕຳແໜ່ງງານທີ່ເໝາະສົມ, ເພື່ອຮັບປະກັນກົງຈັກການຈັດຕັ້ງກະທັດຮັດ, ມີປະສິດທິພາບ, ມີປະສິດທິຜົນ ແລະ ສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມໃນປັດຈຸບັນ. ທ່ານຜູ້ຊົມ, ເນື່ອງໃນໂອກາດວັນເດັກສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 2026 ນີ້, ທົ່ວປະເທດມີແຜນທີ່ຈະປູກຕົ້ນໄມ້ໃຫ້ໄດ້ 4,500,000 ຕົ້ນ, ເຊິ່ງໃນເນື້ອທີ່ 7,300 ກວ່າເຮັກຕາ, ເພື່ອເປັນການປະກອບສ່ວນອັນສຳຄັນເຂົ້າໃນວຽກງານປົກປັກຮັກສາສິ່ງແວດລ້ອມ ແລະ ການພັດທະນາເສດຖະກິດສັງຄົມຂອງຊາດ. ເນື່ອງໃນໂອກາດສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ 1 ມິຖຸນາ 1980 ຫາ 1 ມິຖຸນາ 2026 ກົງກັບວັນເດັກນ້ອຍສາກົນ. ສະນັ້ນ, ໃນວັນທີ 25 ພຶດສະພາ 2026 ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ຕາງໜ້າໃຫ້ການນຳພັກລັດ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຖະແຫຼງການຮຽກຮ້ອງໃຫ້ທົ່ວສັງຄົມເຫັນໄດ້ເຖິງຄວາມສຳຄັນຂອງປ່າໄມ້ ພ້ອມທັງຮ່ວມແຮງຮ່ວມໃຈກັນປົກປັກຮັກສາ ແລະ ຟື້ນຟູປ່າໄມ້ຕາມທິດສີຂຽວ ແລະ ຍືນຍົງ, ດັ່ງຄຳໂອວາດຂອງປະທານໄກສອນ ພົມວິຫານ ທີ່ວ່າ ປ່າໄມ້ຄືຄຳຂຽວຂອງຊາດ. ເພື່ອຜັນຂະຫຍາຍມາດຕາ 60 ແລະ 164 ຂອງກົດໝາຍວ່າດ້ວຍປ່າໄມ້, ສືບຕໍ່ຈັດຕັ້ງປະຕິບັດຄຳສັ່ງເລກທີ 15 ນຍ ແລະ ຄຳສັ່ງເລກທີ 11 ນຍ, ທັງເປັນການສ້າງຂະບວນການປູກຈິດສຳນຶກໃຫ້ທົ່ວສັງຄົມໃນການສົ່ງເສີມປູກໄມ້ ແລະ ຟື້ນຟູປ່າໃຫ້ກວ້າງຂວາງ ແລະ ບັນລຸຕາມແຜນການທີ່ວາງໄວ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອອກແຈ້ງການສະບັບເລກທີ 2070 ກສ ລົງວັນທີ 19 ພຶດສະພາ ປີ 2026 ເພື່ອເປັນການສ້າງຂະບວນການປູກຕົ້ນໄມ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2026. ນອກຈາກນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສົມທົບກັບຄະນະພັກ, ອົງການປົກຄອງທ້ອງຖິ່ນໃນທົ່ວປະເທດ ກະກຽມແຜນການ ແລະ ຂະບວນການປູກໄມ້ຢູ່ທ້ອງຖິ່ນໃຫ້ເປັນຂະບວນຟົດຟື້ນ, ໂດຍມີແຜນການເກັບແກ່ນພັນໄມ້ໃຫ້ໄດ້ 121,000 ກວ່າກິໂລກຣາມ, ກ່າເບ້ຍໄມ້ 25,100,000 ກວ່າເບ້ຍ ແລະ ປູກໄມ້ 50,000 ກວ່າເຮັກຕາ. ສຳລັບວັນທີ 1 ມິຖຸນາ ປີ 2026 ນີ້, ໃນທົ່ວປະເທດມີແຜນຈະຈັດພິທີສ້າງຂະບວນການປູກຕົ້ນໄມ້ໃນເນື້ອທີ່ປະມານ 7,300 ກວ່າເຮັກຕາ, ໂດຍຈະນຳໃຊ້ເບ້ຍໄມ້ຈຳນວນ 4,516,000 ກວ່າເບ້ຍ. ສຳລັບໃນວັນທີ 1 ມິຖຸນາທີ່ຈະມາເຖິງນີ້, ຈະມີການຈັດພິທີປູກຕົ້ນໄມ້ຢູ່ຫຼາຍພື້ນທີ່ໃນທົ່ວປະເທດ. ສຳລັບນະຄອນຫຼວງວຽງຈັນ, ຄະນະນຳກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ຈະຈັດພິທີປູກຕົ້ນໄມ້ຢູ່ເນື້ອທີ່ປູກປະມານ 50 ເຮັກຕາ, ໂດຍຈະປູກຕົ້ນໄມ້ຈຳນວນ 80,000 ກວ່າເບ້ຍ. ຊະນິດຂອງຕົ້ນໄມ້ທີ່ຈະປູກປະກອບມີ ໄມ້ດູ່, ໄມ້ແຕ້ຂ່າ, ໄມ້ຍາງ, ໄມ້ແຄນ, ໄມ້ວິກ, ໄມ້ສັກ ແລະ ໄມ້ກະຖິນເທພາ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2026 ນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງປວງຊົນລາວທັງຊາດ ຈົ່ງເຊີດຊູສະຕິຮັກ ແລະ ຫວງແຫນຊັບພະຍາກອນປ່າໄມ້ ປະກອບສ່ວນໃນການປູກໄມ້ ແລະ ຟື້ນຟູປ່າໄມ້ ໄປຄຽງຄູ່ກັບການຄຸ້ມຄອງປົກປັກຮັກສາປ່າໄມ້ ອັນເປັນມໍລະດົກ ແລະ ຊັບສົມບັດຂອງວົງຄະນະຍາດແຫ່ງຊາດ ໃຫ້ນັບມື້ມີຄວາມອຸດົມສົມບູນ ແລະ ຍືນຍົງ. ວັນທີ 1 ມິຖຸນາ ເປັນວັນທີ່ມີຄວາມໝາຍສຳຄັນ ເພາະເປັນການສະເຫຼີມສະຫຼອງຄົບຮອບ 46 ປີ ວັນປູກຕົ້ນໄມ້ແຫ່ງຊາດ, ຄົບຮອບ 53 ປີ ວັນສິ່ງແວດລ້ອມໂລກ ແລະ ຄົບຮອບ 27 ປີ ວັນສິ່ງແວດລ້ອມແຫ່ງຊາດ. ຖືເອົາໂອກາດທີ່ສຳຄັນນີ້, ລັດຖະບານໄດ້ຮ່ວມກັບພາກທຸລະກິດ ຈັດກິດຈະກຳຫຼາຍຮູບແບບ, ໂດຍສະເພາະການຈັດງານມະຫະກຳແລ່ນຍ່າງເພື່ອປ່າຂອງພວກເຮົາ ແລະ ອາກາດທີ່ສົດໃສ ຈະຈັດຂຶ້ນລະຫວ່າງວັນທີ 29 ພຶດສະພາ ຫາວັນທີ 1 ມິຖຸນາ 2026 ເພື່ອເປັນການປຸກລະດົມໃຫ້ທຸກພາກສ່ວນໃນສັງຄົມເຂົ້າຮ່ວມໃນການປົກປັກຮັກສາປ່າໄມ້ ແລະ ສິ່ງແວດລ້ອມ. ກິດຈະກຳໃນຄັ້ງນີ້ຈະເປັນການໃຫ້ຄວາມຮູ້ ແລະ ນຳສະເໜີເຕັກໂນໂລຊີ, ເຄື່ອງມືທັນສະໄໝ, ປູກຈິດສຳນຶກໃຫ້ເຫັນເຖິງຄວາມສຳຄັນຂອງການຮັກສາປ່າໄມ້ ແລະ ສິ່ງແວດລ້ອມ. ສ່ວນຄຳຂວັນຂອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2026 ນີ້ ໄດ້ກຳນົດວ່າ ຮ່ວມແຮງ, ຮ່ວມໃຈ, ຊ່ວຍກັນປູກຕົ້ນໄມ້ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2026 ຄົບຮອບ 46 ປີ ຢ່າງສຸດໃຈ. ປູກຕົ້ນໄມ້ໃນວັນນີ້ ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ໝົດເວລາສຳລັບການນຳສະເໜີຂ່າວພາກທ່ຽງພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລ້ວກັບມາຕິດຕາມການນຳສະເໜີຂ່າວໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກພ້ອມດ້ວຍທີມງານຂ່າວຕ້ອງຂໍລາໄປກ່ອນ. ສະບາຍດີ.